ບ່າວຕຽງທອງ ເປັນຢູທູບເບີສາຍບຸນລະດັບຕົ້ນໆຂອງປະເທດ, ເຊິ່ງລາວໄດ້ເດີນທາງຜ່ານສາຍນີ້ນັບແຕ່ປີ 2019 ເປັນຕົ້ນມາ. ການມາຊ່ອຍເຫຼືອນ້ອງພອນຄັ້ງນີ້ ເພິ່ນບໍ່ໄດ້ຫວັງຜົນຕອບແທນແຕ່ອັນໃດ, ນອກເໜືອຈາກການເຫັນຄົນທີ່ເພິ່ນຊ່ອຍໄດ້ມີຊີວິດທີ່ດີຂຶ້ນ. ບ່າວຕຽງທອງ ເພິ່ນເປັນແບບຢ່າງທີ່ດີໃຫ້ແກ່ໄວລຸ້ນຍຸກໃໝ່ ທີ່ພິສູດໃຫ້ເຫັນວ່າ ການໃຫ້ທີ່ແທ້ຈິງບໍ່ໄດ້ເລີ່ມຈາກຄວາມຮັ່ງມີ, ແຕ່ເລີ່ມຈາກຫົວໃຈທີ່ກວ້າງຂວາງ. ພວກເຮົາຂໍເປັນສ່ວນໜຶ່ງໃຫ້ບ່າວຕຽງທອງ ແລະ ທີມງານ ໃນການສ້າງຄວາມດີງາມແບບນີ້ຕະຫຼອດໄປ. ຈາກຄວາມມືດມົນສູ່ແສງສະຫວ່າງແຫ່ງນ້ຳໃຈ. ໃນວັນທີ່ທ້ອງຟ້າເບິ່ງຄືຈະມືດມົນທີ່ສຸດ, ໃນວັນທີ່ນ້ອງພອນຕ້ອງຢືນຢູ່ຄົນດຽວ, ຢູ່ດ້ວຍຄວາມຫວັງທີ່ລິບຫຼີ່, ເມື່ອສາມີຂອງລາວຍັງຄ້າງຢູ່ໃນຖ້ຳພັນໄຊໂດຍທີ່ບໍ່ຮູ້ຊະຕາກຳ. ທຸກວັນທີ່ມີການລໍຄອຍດ້ວຍນ້ຳຕາ ແລະ ຄວາມກັງວົນໃຈ, ຊີວິດທີ່ເຄີຍມີຄູ່ຄຽງຂ້າງ ກັບຕ້ອງມາປະເຊີນໜ້າກັບວິກິດຄັ້ງໃຫຍ່ໂດຍລຳພັງ, ແຕ່ໃນການເວລາທີ່ຕ້ອງການຄວາມຊ່ວຍເຫຼືອຫຼາຍທີ່ສຸດ, ໂຊກຊະຕາກຳໄດ້ສົ່ງຄົນໃຈດີໃຫ້ກ້າວເຂົ້າມາ. ບ່າວຕຽງທອງບໍ່ໄດ້ພຽງຍື່ນມືເຂົ້າມາຊ່ວຍໃນນາມຄົນແປກໜ້າ, ແຕ່ເພິ່ນເຂົ້າມາດ້ວຍໃນຖານະຂອງອ້າຍ ຜູ້ທີ່ພ້ອມຈະແບ່ງເບົາຄວາມທຸກໂສກ. ມື້ນີ້ນ້ອງພອນໄດ້ພົບກັບທີ່ເພິ່ງຢ່າງເຂັ້ມແຂງ. ບໍ່ພຽງແຕ່ເຂົ້າມາຊ່ວຍເຫຼືອເທົ່ານັ້ນ, ແຕ່ບ່າວຕຽງທອງຍັງໄດ້ເປີດປະຕູຮັບຟັງຄວາມຝັນທີ່ນ້ອຍໆ ແຕ່ຍິ່ງໃຫຍ່ສຳລັບແມ່ຍິງຄົນໜຶ່ງ. ນັ້ນກໍຄືເຮືອນສີບົວຫຼັງຄາສີແດງ. ນ້ອງພອນບໍ່ໄດ້ຢູ່ພຽງລຳພັງອີກຕໍ່ໄປ. ຄວາມຫວັງທີ່ລໍຄອຍດ້ວຍນ້ຳຕາ ມື້ນີ້ຖືກປ່ຽນເປັນຄວາມອົບອຸ່ນທີ່ໄດ້ນ້ຳໃຈຈາກບ່າວຕຽງທອງ ແລະ ທີມງານ. ບາງຄັ້ງຄວາມສຸກທີ່ຍິ່ງໃຫຍ່ທີ່ສຸດຂອງຄົນເຮົາ ບໍ່ແມ່ນການໄດ້ຮັບສິ່ງທີ່ຍິ່ງໃຫຍ່, ແຕ່ແມ່ນການໃຫ້ຮູ້ວ່າໃນວັນທີ່ເຮົາລຳບາກທີ່ສຸດ, ຍັງມີຄົນທີ່ຄອຍຫ່ວງໃຍເຮົາແທ້ໆ. ໃນພາລະກິດສ້າງເຮືອນສີບົວໃຫ້ນ້ອງພອນ ບໍ່ໄດ້ເປັນພຽງຜູ້ໃຫ້ການຊ່ວຍເຫຼືອ, ແຕ່ເພິ່ນຄືຜູ້ຈັດການທີ່ເອົາໃຈໃສ່ທຸກລະອຽດ. ພີ່ນ້ອງຈະເຫັນພາບທີ່ເພິ່ນລົງມືຕິດຕາມເບິ່ງສ້າງດ້ວຍຕົນເອງໃນທຸກຂັ້ນຕອນ, ບໍ່ວ່າຈະເປັນການເລືອກດິນບລັອກທີ່ແຂງແຮງ, ການຄັດສັນໄມ້ທີ່ມີຄຸນນະພາບ, ຈົນເຖິງການໄປເລືອກຊື້ປະຕູວົງກົບໃຫ້ຖືກໃຈນ້ອງພອນ. ທຸກຢ່າງບ່າວຕຽງທອງຈັດການດ້ວຍຕົນເອງທັງໝົດ. ເພິ່ນຍ່າງເລືອກ, ຍ່າງເບິ່ງ ແລະ ວາງແຜນເຮືອນຫຼັງນ້ອຍອອກມາໃຫ້ແຂງແຮງທີ່ສຸດ ເພື່ອໃຫ້ເປັນທີ່ພັກອາໄສທີ່ປອດໄພ ແລະ ອົບອຸ່ນສຳລັບນ້ອງພອນ. ການທີ່ເພິ່ນລົງມາເບິ່ງທຸກຂັ້ນຕອນນັ້ນ, ເຮືອນຫຼັງນີ້ບໍ່ແມ່ນພຽງແຕ່ສິ່ງປຸກສ້າງ, ແຕ່ມັນແມ່ນຄວາມຫ່ວງໃຍທີ່ຖືກທໍອອກມາເປັນຝາເຮືອນ, ເປັນປະຕູ, ເປັນຫຼັງຄາ. ເພິ່ນບໍ່ໄດ້ຕ້ອງການໃຫ້ເຮືອນຫຼັງນີ້ເປັນພຽງແຕ່ບ່ອນນອນ, ແຕ່ເພິ່ນຕ້ອງການໃຫ້ເປັນບ່ອນພັກຜ່ອນທາງໃຈ ທີ່ນ້ອງພອນຈະສາມາດມີຄວາມຫວັງໄດ້ອີກຄັ້ງ. ການມີອ້າຍທີ່ດີ ແລະ ທີມງານເຕັມໄປດ້ວຍນ້ຳໃຈແບບນີ້ ຖືວ່າເປັນບຸນໃຫຍ່ຂອງນ້ອງພອນ. ຂໍໃຫ້ເຮືອນສີບົວຫຼັງນີ້ສຳເລັດໂດຍໄວ. ຂໍໃຫ້ທຸກທ່ານຮ່ວມແຮງຮ່ວມໃຈກັນສ້າງເຮືອນຫຼັງນີ້ດ້ວຍຄວາມສຸກຄວາມຈະເລີນຕະຫຼອດໄປດ້ວຍເທີ້ນ. ນັບແຕ່ບ່າວຕຽງເຂົ້າມາ, ທຸກຢ່າງກໍເລີ່ມປ່ຽນໄປ. ບໍ່ວ່າຈະເປັນແນວຄິດຂອງນ້ອງຈາກທີ່ເຄີຍໂສກເສົ້າ ກໍກາຍເປັນຄົນມ່ວນຊື່ນ ແລະ ກະລົມຫຼາຍຂຶ້ນ ແລະ ກໍການຕໍ່ເຕີມເຮືອນຊານປົວແປງໃໝ່ຕາມຄວາມຝັນຂອງນ້ອງພອນ, ເຮືອນສີບົວ ຫຼັງຄາສີແດງ. ນອກຈາກນັ້ນ ບ່າວຕຽງກໍຍັງໄດ້ຄວັກເງິນສ່ວນຕົວຊ່ວຍເຫຼືອນ້ອງພອນອີກ ເປັນຈຳນວນເງິນ 15 ລ້ານ ຫຼື ເງິນ 22,000 ບາດ ແລະ ຍັງອີກຫຼາຍໆຄົນທີ່ເພິ່ນຊ່ວຍເຫຼືອທີ່ພົວພັນໃນຖ້ຳ. ຫຼັງຈາກທີ່ວ່າບ່າວຕົ້ນໄດ້ເລົ່າເລື່ອງລາວເລັກໆນ້ອຍໆມາໃຫ້ພໍ່ແມ່ພີ່ນ້ອງໄດ້ຟັງເນາະ, ຖ້າວ່າບໍ່ຖືກຕ້ອງປະການໃດ ກໍບ່າວຕົ້ນກໍຕ້ອງກາບຂໍໂທດຂໍອະໄພມາ ນະ ທີ່ນີ້ດ້ວຍພີ່ນ້ອງ. ກະບ່າວຕົ້ນກະຫາກະເລີ່ມຮຽນເລີ່ມເລົ່າເນາະ, ກະຍັງບໍ່ຄ່ອງເທື່ອ. ແລະ ມື້ນີ້ເຮົາຈະມາທຳຄວາມຮູ້ຈັກ ຂອງບ່າວຕຽງທອງເນາະ ພີ່ນ້ອງເນາະ ເພາະວ່າເພິ່ນກໍໄດ້ອະທິບາຍລົງຈາກເພຈແລ້ວ. ສຳລັບບ່າວຕຽງທອງກໍເປັນຜູ້ໜຶ່ງທີ່ວ່າເປັນຢູທູບເບີສາຍບຸນທີ່ວ່າຊ່ອຍເຫຼືອພໍ່ແມ່ພີ່ນ້ອງ ບໍ່ວ່າຈະເປັນພີ່ນ້ອງທາງໃກ້ທາງໄກເນາະ ທຸກສາລະທິດທີ່ວ່າເພິ່ນໄປຊ່ອຍ ທາງບ່າວຕົ້ນແລ້ວກໍໄດ້ຕິດຕາມເບິ່ງເນາະ ກໍໄດ້ເບິ່ງຄລິບເພິ່ນມາຢູ່ຕະຫຼອດ ກໍຫຼາຍປີແລ້ວ. ເພິ່ນເປັນສະພານບຸນ ແລ້ວກໍມີທີມງານຫຼາຍຄົນ ທີມງານຂອງເພິ່ນກໍຫຼາຍພີ່ນ້ອງ ແລ້ວກໍເພິ່ນນີ້ກໍໄປຊ່ອຍທາງໃຕ້ທາງເໜືອ ເພິ່ນໄປໝົດພີ່ນ້ອງເອີຍ. ບ່ອນໃດທີ່ວ່າມີຄວາມຕ້ອງການ ບ່ອນໃດທີ່ວ່າຂາດເຂີນ ຕ້ອງການເພິ່ນຊ່ວຍເຫຼືອເນາະ. ແລະ ບັດນີ້ບ່າວຕົ້ນກໍຈະມາຟັງຄລິບທີ່ວ່າເພິ່ນເວົ້າ ອະທິບາຍຫຍໍ້ກ່ຽວກັບປະຫວັດເພິ່ນໜ້ອຍໜຶ່ງເນາະ. ສະບາຍດີເດີພີ່ນ້ອງເອີຍ ກາບທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິເປັນ FC ແຟນເພຈ ແລ້ວກໍຕິກຕັອກ. ມື້ນີ້ບ່າວຕຽງກໍຊິມາຕອບຄອມເມັນ ມາຕອບຄລິບອ້າຍຄົນນີ້ ບໍ່ແມ່ນຄອມເມັນດອກ ລາວອັດຄລິບ ລາວກະຫາກະເຫັນບ່າວຕຽງວ່າຊັ້ນ ຫາກະພໍ້ບ່າວຕຽງ ພີ່ນ້ອງເອີຍ ກໍເລີຍລາວກະຊື່ນຊົມ ແລ້ວກະຍ້ອງຍໍຫັ້ນແຫຼະ ຄຳຊິເວົ້າແບບບ້ານເຮົາກໍໄດ້. ກໍຂອບບຸນຂອບຄຸນ ຂອບມົກຂອບໃຈອ້າຍຫຼາຍໆເນາະ ກ່ອນອື່ນ. ແຕ່ວ່າລາວບໍ່ຮູ້ຈັກວ່າບ່າວຕຽງເປັນໃຜມາແຕ່ໃສນະ. ບ່າວຕຽງກໍຊິເວົ້າໃນຄລິບນີ້ເພື່ອ FC ຜູ້ທີ່ເຂົ້າມາໃໝ່ຫາກະຕິດຕາມຍັງບໍ່ຮູ້ຈັກເນາະ. ບ່າວຕຽງເອງນີ້ກະເປັນຄົນເກີດຢູ່ບ້ານໂຄກໃຫຍ່ ເມືອງອຸທຸມພອນ ແຂວງສະຫວັນນະເຂດ. ກະເປັນຄົນເຊື້ອສາຍມາຈາກໄທ. ພໍ່ເຖົ້າບ່າວຕຽງນີ້ເປັນຄົນຈັງຫວັດຍະໂສທອນເນາະ ອຳເພີລົງນົກທາ ໝູ່ບ້ານແຄນ. ພໍ່ເຖົ້າກໍຄືພໍ່ຂອງແມ່ບ່າວຕຽງຫັ້ນ ແຕ່ວ່າເພິ່ນມາມີເມຍຢູ່ພີ້ກໍໄດ້ແມ່ບ່າວຕຽງຢູ່ຝັ່ງລາວ ບ່າວຕຽງກໍເກີດຢູ່ຝັ່ງລາວ ກໍເປັນຄົນລາວ 100% ຫັ້ນແຫຼະ ແຕ່ເຊື້ອສາຍມາແຕ່ພຸ້ນ. ໂດຍຫຍໍ້ພີ່ນ້ອງເອີຍ ແລ້ວກະບ່າວຕຽງເລີ່ມຊ່ວຍຄົນນີ້ກະຕັ້ງແຕ່ປີ 2020 ຊະ ຊິເວົ້າວ່າ 2019 ມັນກະ ມັນໃກ້ຊິຮອດປີ 2020 ແຫຼະ ແຕ່ຈິງໆ ມັນກະເລີ່ມຕັ້ງແຕ່ 2019 ຕັ້ງແຕ່ໂຄວິດພຸ້ນແຫຼະ ເລີ່ມຊ່ວຍເຫຼືອຄົນມາກະ 5-6 ປີ 6 ປີກວ່າລະ. ໃນນະຕອນນີ້ກະຍັງຊ່ອຍຄືເກົ່າເນາະ ເພາະວ່າບ່າວຕຽງກະເປັນຄົນທີ່ວ່າຈິດໃຈອ່ອນໄຫວງ່າຍ ແລ້ວກະເຫັນໃຜກະສົງສານ ແລ້ວກະອີ່ຕົນ. ບ່າວຕຽງກະເຄີຍບວດມາສອງເທື່ອ ແລ້ວກະສຶກສາທຳມະມາຫຼາຍເຕີບ ແລ້ວກະຮູ້ວ່າອັນໃດດີອັນໃດຊົ່ວ ແລ້ວກະຮູ້ວ່າເຮົາເຮັດແບບໃດຈັ່ງຊິໄດ້ຕົກນະລົກ ຫຼື ໄປສະຫວັນ ເຮົາກໍພໍຮູ້ນະ. ບາດນີ້ເຮົາກໍເລີຍວ່າເລືອກເດີນທາງເສັ້ນນີ້ດີກວ່າ ຢ່າງໜ້ອຍເຮົາກໍຈະຊ່ວຍເຫຼືອເພື່ອນມະນຸດນຳກັນ ຊ່ອຍໄດ້ໜ້ອຍໄດ້ຫຼາຍກໍບໍ່ວ່າ ຂໍແຕ່ວ່າໄດ້ຊ່ອຍເນາະ. ຢ່າງໜ້ອຍກໍເກີດມາເປັນຄົນຄັ້ງໜຶ່ງ ກໍບໍ່ໃຫ້ເສຍຊາດເກີດ ຢ່າງໜ້ອຍເຮົາກໍໄດ້ທຳຄຸນປະໂຫຍດໃຫ້ກັບສັງຄົມ ໃຫ້ກັບພໍ່ແມ່ພີ່ນ້ອງ ໃຫ້ກັບລູກຫຼານ ໃຫ້ກັບໄວລຸ້ນຍຸກໃໝ່ ໃຫ້ເພິ່ນໄດ້ເຫັນເປັນແບບຢ່າງ. ຢ່າງໜ້ອຍກໍນ້ອງນຸ່ງຜູ້ເກີດໃໝ່ໃຫຍ່ລຸນ ທີ່ວ່າເກີດລຸ້ນຫຼັງເຮົາ ເພິ່ນກໍເຫັນເຮົາເປັນແບບຢ່າງ ເພິ່ນກໍຊິໄດ້ເຮັດເນາະ ທຳຄວາມດີຕາມລອຍຂອງເຮົາເນາະ. ຢ່າງໜ້ອຍເຮົາກໍເປັນແບບຢ່າງໃຫ້ກັບສັງຄົມ ກໍຄິດແຄ່ນັ້ນ. ຢ່າງໜ້ອຍກໍບຸນກຸສົນທີ່ເຮົາໄດ້ສ້າງມາໃນຄັ້ງໜຶ່ງໃນຊີວິດ ເຮົາກະຫວັງວ່າຊິນຳພາເຮົາໄປບ່ອນດີໆ ຫຼັງຈາກເຮົາຕາຍໄປແລ້ວ. ອັນນີ້ບ່າວຕຽງຄິດສ່ຳນັ້ນ ພີ່ນ້ອງເອີຍເນາະ. ແລ້ວກະຖ້າຜູ້ໃດຢາກເປັນກຳລັງໃຈໃຫ້ບ່າວຕຽງ ຢາກຕິດຕາມ ກະເຂົ້າໄປຕິດຕາມທາງຊ່ອງຢູທູບໄດ້ ພີ່ນ້ອງເອີຍ. ມີຢູ່ສອງຊ່ອງ ຕຽງທອງແຊນແນວ ແລະກະຕຽງທອງບ້ານນາເນາະ. ບ່າວຕຽງເຮັດມາກະດົນຫຼາຍປີແລ້ວເນາະ ກະພໍໄດ້ເງິນໄດ້ຄຳຈາກໂຄສະນາຈາກຢູທູບ ພໍໄດ້ລ້ຽງຄອບລ້ຽງຄົວ ແລ້ວກະຊ່ວຍເຫຼືອຄູ່ຊ່ວຍເຫຼືອຄົນ ຊ່ວຍເຫຼືອພີ່ຊ່ວຍເຫຼືອນ້ອງ ໃຫ້ພົ້ນຈາກຄວາມທຸກເນາະ. ສຳລັບບ່າວຕຽງສ່ຳນີ້ກໍພໍໃຈແລ້ວເນາະ. ຂອບຄຸນ ຂອບຄຸນຫຼາຍໆ ຝາກຕິດຕາມແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ດຽວພັກຜ່ອນມື້ອື່ນເນາະ ເຈີກັນບ້ານນ້ອງພອນ ຢູ່ເມືອງລ່ອງແຈ້ງ ແຂວງໄຊສົມບູນຄືເກົ່າ ພີ່ນ້ອງເອີຍ. ຝາກເປັນກຳລັງໃຈໃຫ້ບ່າວຕຽງ ແລະ ທີມງານເບິດສູ່ຜູ້ສູ່ຄົນເນາະ ຢູ່ດີມີ ແລະກະຂໍອວຍພອນໃຫ້ບ່າວຕຽງພ້ອມດ້ວຍທີມງານ ຈົ່ງມີແຕ່ສຸຂະພາບເຂັ້ມແຂງ ອາຍຸໝັ້ນຍືນເນາະ ແລະກະສ້າງບ້ານນ້ອງພອນໃຫ້ປະສົບຜົນສຳເລັດ ແລະກະເຮັດຢູທູບໃຫ້ຈະເລີນກ້າວໜ້າໄປເລື້ອຍໆ ແລະເປັນສະພານບຸນໃຫ້ພໍ່ແມ່ພີ່ນ້ອງປະຊາຊົນລາວຕະຫຼອດໄປເດີ.